ສຸດຍອດຄວາມຮ່ວມມືລະຫວ່າງລາວ-ຈີນ, ກອງທັບປົດປ່ອຍປະຊາຊົນຈີນ ທຸ່ມງົບປະມານຊ່ວຍເຫຼືອກອງທັບພາກເໜືອຂອງລາວຢູ່ທີ່ແຂວງຜົ້ງສາລີ. ທັກທາຍສະບາຍດີ FC ແຟນຄລັບ ພີ່ນ້ອງຊາວລາວທັງຊາດ ແລະ ຢູ່ທັງຕ່າງປະເທດ. ພົບພໍ້ກັນຄລິບນີ້ມາຕິດຕາມການເຄື່ອນໄຫວ ການຮ່ວມໄມ້ຮ່ວມມືຂອງສອງກອງທັບ, ກອງທັບລາວ ແລະ ກອງທັບປະຊາຊົນຈີນເນາະ. ໃນມື້ວານທີ່ຜ່ານມາ, ທ່ານຜູ້ຊົມ FC ແຟນຄລັບ, ມີຄະນະຜູ້ແທນລາວ-ຈີນລົງກວດກາຜົນສຳເລັດໂຄງການກໍ່ສ້າງກອງພັນນ້ອຍທະຫານຮາບທີ 19 ຢູ່ແຂວງຜົ້ງສາລີ, ເຊິ່ງກອງທັບປົດປ່ອຍປະຊາຊົນຈີນເນາະ ໄດ້ໃຫ້ການຊ່ວຍເຫຼືອ ແລະ ກະລົງມືການກໍ່ສ້າງກອງພັນນ້ອຍທະຫານຮາບທີ 19 ເຊິ່ງອີງຕາມປະເມີນດ້ວຍສາຍຕາແລ້ວກະເກືອບຈະ 100% ເນາະ, ຄວາມສຳເລັດນັ້ນນະເກືອບ 100% ແລ້ວ. ມີທັງຕຶກອາຄານ, ມີທັງສຳນັກງານ, ມີທັງຫ້ອງພັກ, ມີໂຮງອາຫານ, ມີເດີ່ນກິລົກເດີ່ນກິລາ, ໂອ້ຍ ຄືຄົບຊຸດ. ທ່ານຜູ້ຊົມ FC ແຟນຄລັບ, ເຜີໆ ອັນນ່າ ທາງປະເທດເຮົາກໍ່ສ້າງຍັງບໍ່ໄດ້ດີສ່ຳນີ້ດ້ວຍຊ້ຳໄປ. ເນື່ອງດ້ວຍວ່າສອງຊາດ ລາວ-ຈີນ ເຂົາເອີ້ນວ່າເປັນເພື່ອນຮ່ວມຊະຕາກຳອັນດຽວກັນນະ, ເປັນເພື່ອນຮ່ວມຊະຕາກຳ, ເປັນເພື່ອນຮ່ວມຍຸດທະສາດອັນດຽວກັນ, ທ່ານຜູ້ຊົມ. ໃນເມື່ອມັນເປັນແນວນັ້ນແລ້ວ, ຄັນຖ້າຫາກວ່າຈີນບໍ່ຊ່ວຍເຫຼືອລາວ, ລາວກໍຈະບໍ່ມີວັນຈະເຂັ້ມແຂງ. ຄັນຖ້າຢາກໄດ້ພັກໄດ້ພວກ, ຕ້ອງເກນເອົາປະເທດເພື່ອນມິດທີ່ຢູ່ອ້ອມຂ້າງນີ້ເນາະ. ບໍ່ແມ່ນວ່າຈີນຈະເກັ່ງກ້າສາມາດ ແລະ ກ້າວຂຶ້ນໄປຢູ່ໃນຈຸດທັອບປະເທດດຽວໄດ້, ແຕ່ກົງກັນຂ້າມປະເທດເພື່ອນບ້ານບອກວ່າເປັນປະເທດເພື່ອນມິດທີ່ດີ, ພ້ອມທີ່ຈະຊ່ວຍເຫຼືອເຊິ່ງກັນແລະກັນ, ແຕ່ສຳຜັດວ່າກອງທັບຍັງອ່ອນນ້ອຍ, ທີ່ຢູ່ທີ່ນອນ, ຄ້າຍເຄີຍຕ່າງໆ ກໍຍັງບໍ່ທັນສະໄໝ. ແລ້ວເວລາຄັນເກີດເສິກສົງຄາມມາ, ກຸ່ມປະເທດເຫຼົ່ານີ້ກໍບໍ່ສາມາດໄປຢືນຄຽງຄູ່ກັບປະເທດຈີນໄດ້. ເພາະຫຍັງ? ປະເທດຕົນເອງກໍຍັງເອົາບໍ່ລອດ. ເພາະສະນັ້ນ ວິທີທີ່ຈີນເຮັດໃຫ້ກັບຫຼາຍໆປະເທດເພື່ອນມິດກໍຄືຊ່ວຍເຫຼືອ, ບໍ່ວ່າຈະເປັນທາງດ້ານເສດຖະກິດກໍມີການຈັບມືກັນ, ເປັນຕົ້ນແມ່ນລົດຟອກລົດໄຟ, ຫຼາຍສິ່ງຫຼາຍຢ່າງ, ທ່າຮອກທ່າເຮືອ, ເຫັນບໍ່ລະຈີນ? ຈີນກໍມາໃຫ້ຄວາມຮ່ວມມືເນາະ. ລ່າສຸດນີ້ກໍຄືຕັດສິນໃຈມອບທຶນ ແລະ ກະກໍ່ສ້າງກອງພັນນ້ອຍທະຫານຮາບທີ 19 ຢູ່ທີ່ແຂວງຜົ້ງສາລີນັ້ນເອງ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປຊົມຄລິບໆນີ້ຈາກຂ່າວໂທລະພາບກອງທັບ. ເພິ່ນຈະອະທິບາຍລະອຽດຍິບຢູ່ໃນນີ້ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ໃນວັນທີ 15 ມັງກອນ 2026 ນີ້, ຄະນະຜູ້ແທນຮ່ວມມືສອງຝ່າຍລາວ-ຈີນ, ຝ່າຍລາວນຳໂດຍສະຫາຍ ພົນຈັດຕະວາ ວົງສັກ ສີພັນດອນ, ກຳມະການປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ພ້ອມດ້ວຍຄະນະກອງບັນຊາການທະຫານແຂວງຜົ້ງສາລີ, ຝ່າຍຈີນນຳໂດຍສະຫາຍ ພັນເອກພິເສດ ໂຈ ຊິນຈຸນ, ຫົວໜ້າກອງຊີ້ນຳວິສະວະກຳກໍ່ສ້າງຕ່າງປະເທດ, ກົມຮັບປະກັນພະລາທິການຮ່ວມກອງທັບປົດປ່ອຍປະຊາຊົນຈີນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ກວດກາຄືນຂັ້ນສຸດທ້າຍ ສະພາບການກໍ່ສ້າງຂອງໂຄງການກໍ່ສ້າງກອງພັນນ້ອຍທະຫານຮາບ 19 ທີ່ຕັ້ງຢູ່ເມືອງບຸນໃຕ້ ແຂວງຜົ້ງສາລີ, ໂດຍໄດ້ຮັບການຊ່ວຍເຫຼືອຂອງກອງທັບປົດປ່ອຍປະຊາຊົນຈີນ. ຜ່ານການກວດກາຕົວຈິງ ເຫັນວ່າມາຮອດປັດຈຸບັນ ທຸກໜ້າວຽກແມ່ນໄດ້ເຮັດສຳເລັດສົມບູນ 100%. ການລົງກວດກາຄຸນນະພາບຂັ້ນສຸດທ້າຍ ເພື່ອຢັ້ງຢືນມາດຕະຖານເຕັກນິກການກໍ່ສ້າງ ກ່ອນການມອບຮັບຢ່າງເປັນທາງການ. ໃນການລົງກວດກາ, ຜູ້ຕາງໜ້າບໍລິສັດຮັບເໝົາ ແລະ ຄະນະຮັບຜິດຊອບໂຄງການໄດ້ລາຍງານໃຫ້ຊາບວ່າ, ໂຄງການກໍ່ສ້າງກອງພັນນ້ອຍທະຫານຮາບ 19 ແມ່ນໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ໂດຍມີການປະສານງານຢ່າງໃກ້ຊິດຕິດແທດລະຫວ່າງສອງຝ່າຍ. ມາຮອດປັດຈຸບັນ, ອາຄານສະຖານທີ່ ບໍ່ວ່າຈະເປັນອາຄານບັນຊາການ, ຫໍພັກນາຍ ແລະ ພົນທະຫານ, ໂຮງກິນດື່ມ ແລະ ອາຄານເຕັກນິກຕ່າງໆ ແມ່ນສຳເລັດ 100%. ພື້ນຖານໂຄງລ່າງ, ລະບົບໄຟຟ້າ, ລະບົບນ້ຳ ແລະ ເສັ້ນທາງພາຍໃນກົມກອງ ແມ່ນໄດ້ຮັບການຕິດຕັ້ງ ແລະ ກໍ່ສ້າງຄົບຖ້ວນຕາມແຜນຜັງທຸກຂັ້ນຕອນ. ການກໍ່ສ້າງແມ່ນໄດ້ມາດຕະຖານຕາມທີ່ສອງຝ່າຍໄດ້ຕົກລົງກັນໄວ້. ຄະນະຜູ້ແທນສອງຝ່າຍລາວ-ຈີນ ແລະ ຄະນະກອງບັນຊາການທະຫານແຂວງຜົ້ງສາລີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມຮັບຜິດຊອບສູງຂອງທີມງານທັງໝົດ ທີ່ສາມາດຊຸກຍູ້ໃຫ້ໂຄງການສຳເລັດຕາມຄາດໝາຍ 100%, ເຖິງວ່າຈະຢູ່ໃນເຂດພູດອຍທີ່ຫຍຸ້ງຍາກ ການສຳເລັດຂອງໂຄງການນີ້ຈະກາຍເປັນພື້ນຖານທີ່ໝັ້ນຄົງ ໃຫ້ແກ່ການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຢູ່ເຂດຊາຍແດນພາກເໜືອໃຫ້ມີຄວາມທັນສະໄໝ ແລະ ເຂັ້ມແຂງຂຶ້ນກວ່າເກົ່າ. ທັງສອງຝ່າຍໄດ້ເປັນເອກະພາບກັນໃນການກະກຽມຄວາມພ້ອມຮອບດ້ານ ເພື່ອຈັດພິທີມອບຮັບ ແລະ ເປີດນຳໃຊ້ໂຄງການດັ່ງກ່າວຢ່າງເປັນທາງການໃນມໍ່ໆນີ້ ເພື່ອເປັນຂີດໝາຍແຫ່ງຄວາມສາມັກຄີຮັກແພງ ແລະ ການຮ່ວມມືອັນແໜ້ນແຟ້ນລະຫວ່າງສອງຊາດລາວ-ຈີນ ກໍຄືສອງກອງທັບລາວ-ຈີນໃຫ້ແຕກດອກອອກຜົນຍິ່ງຂຶ້ນ. ເຫັນບໍ່ທຸກຄົນ? ຖ້າຍ້ອນຫຼັງໄປສະໄໝກ່ອນເນາະ, ຄັນດ້ານຄວາມໝັ້ນຄົງລະຫວ່າງປະເທດ, ລະຫວ່າງກອງທົງກອງທັບ, ເຮົາກໍຈະເອົາຫວຽດນາມມາເປັນເບີໜຶ່ງ, ເບີສອງກໍຈະເປັນຣັດເຊຍເນາະ. ແຕ່ມາເບິ່ງປັດຈຸບັນນີ້ນະ, ຊ່ວງໄລຍະ 4-5 ປີທີ່ຜ່ານມາ, ຈະເຫັນວ່າທາງດ້ານກອງທັບຂອງພວກເຮົານີ້ກະແບ່ງອອກເປັນສາມສາຍຫຼັກໆເນາະ. ຫວຽດນາມກໍຍັງອັນດັບໜຶ່ງຢູ່ເນາະ ເລື່ອງຄວາມຊ່ວຍເຫຼືອກັນທາງດ້ານກອງທັບເວລາເກີດຫຍັງມາ. ແຕ່ວ່າຜູ້ຊັບພອດຫຼັກບັດນີ້ ຜູ້ຊັບພອດຫຼັກໜີບໍ່ມົ້ມ ຣັດເຊຍແລ້ວກໍຈີນ. ທັງອ້າຍໃຫຍ່ທັງສອງປະເທດນີ້ເນາະ ອາວຸດຍຸດໂທປະກອນທາງກອງທັບລາວເຮົາກໍມາຈາກສອງແຫຼ່ງນີ້ແຫຼະ ບໍ່ຣັດເຊຍກໍຈີນ. ແຕ່ວ່າຣັດເຊຍນີ້ ອາວຸດຣັດເຊຍນີ້ຈະຫຼາຍກວ່າຈີນໜ້ອຍໜຶ່ງ ເພາະວ່າຣັດເຊຍນີ້ເປັນຜູ້ຊັບພອດ ຢືນຄຽງບ່າຄຽງໄຫຼ່ຂອງພວກເຮົາມາຕັ້ງແຕ່ພຸ້ນລະ ສົງຄາມໂລກຄັ້ງທີສອງ ແລະ ແຕ່ວ່າຈີນນີ້ຫາກໍຈະເຂົ້າມາຊ່ວງທີ່ພວກເຮົາປົດປ່ອຍແລ້ວນີ້ ບໍ່ກີ່ເທົ່າໃດ ປະມານ 10 ປີຫຼັງນີ້ ຈີນເລີ່ມເຂົ້າມາເນາະ ເລີ່ມຊ່ວຍເຫຼືອທາງດ້ານການທະຫານ ເລີ່ມຊ່ວຍເຫຼືອການປັບປຸງກອງທັບ ອາວຸດຍຸດໂທປະກອນ ກໍເລີ່ມເຂົ້າມາແລ້ວ ອາວຸດຈີນກໍໄດ້ ທ່ານຜູ້ຊົມ FC ແຟນຄລັບ. ແລ້ວຕໍ່ນີ້ໄປໜ້າ ຍັງຈະຮັກແໜ້ນສາມັກຄີກັນຫຼາຍຂຶ້ນກວ່າເກົ່າ, ຍັງຈະເຫັນການຮ່ວມໄມ້ຮ່ວມມືລະຫວ່າງສອງກອງທັບຫຼາຍຂຶ້ນ, ໂດຍສະເພາະການຊ່ວຍເຫຼືອຂອງກອງທັບປົດແອກປະຊາຊົນຈີນ. ທ່ານຜູ້ຊົມ, ທຸກມື້ນີ້ປະຕິເສດບໍ່ໄດ້, ອາວຸດຍຸດໂທປະກອນ, ຄວາມກ້າວໜ້າເລື່ອງເທັກໂນໂລຢີຂອງຈີນ, ເຊິ່ງລາວເຮົາປະຕິເສດບໍ່ໄດ້ເລີຍ, ຈຳເປັນຕ້ອງໄດ້ຮຽນຮູ້, ຝຶກຝົນຫຼໍ່ຫຼອມຮຽນຮູ້ນຳກອງທັບປົດປ່ອຍປະຊາຊົນຈີນເນາະ. ເຮົາບໍ່ໄດ້ຈຳກັດວ່າ ເຮົາຕ້ອງຢູ່ກັບຣັດເຊຍ, ເຮົາຕ້ອງຢູ່ກັບຫວຽດນາມ. ປະເທດໃດທີ່ເຂົ້າຫາເຮົາດ້ວຍຄວາມເປັນມິດ ແລະ ຈິງໃຈ, ປະເທດເຮົາກະເຂົ້າຫາເຂົາດ້ວຍຄວາມເປັນມິດ ແລະ ຈິງໃຈເຊັ່ນກັນ, ບໍ່ປະຕິເສດເລື່ອງການທູດ. ເຊິ່ງຈີນເປັນປະເທດຍັກໃຫຍ່ ແລະ ຢູ່ຕິດກັບຊາຍແດນເຮົາ, ເພາະສະນັ້ນເຮົາປະຕິເສດບໍ່ໄດ້, ເຮົາຕ້ອງມີການຮ່ວມມື ແລະ ການຮ່ວມມືລະຫວ່າງລາວຈີນກໍດີມາຕະຫຼອດ, ບໍ່ມີວ່າກິນຫົວກັນທາງດ້ານແນວນັ້ນແນວນີ້ ຄືຊາດທັງຢູໂຣບ ທັງນັ້ນ ສະໄໝກ່ອນພວກລ່າອານານິຄົມມາກໍມາກິນປຽບກັນໂພດກັນເຫຼືອ ຈົນເຮັດໃຫ້ບ້ານເມືອງເຮົາກະ ຄັນຊິວ່າເຫຼືອແຕ່ຊາກສະໄໝນັ້ນນະ ໂອກາດທີ່ຈະຟື້ນຟູຈະເລີນຮຸ່ງເຮືອງນີ້ ມັນກໍໄປດອບຢູ່ຫັ້ນ, ເຂົາຂົນເຂົາເອົາໄປໝົດ. ແຕ່ກົງກັນຂ້າມກັບທາງຈີນເຂົ້າມາຮ່ວມມືແລ້ວກະ ແມ່ນຢູ່ວ່າເຂົາລົງທຶນ ເຂົາກໍຈະຕ້ອງໄດ້ສ່ວນແບ່ງຫຼາຍ, ແຕ່ການລົງທຶນຂອງເຂົາຄືການລົງທຶນຢູ່ໃນຜືນແຜ່ນດິນລາວເຮົາ. ໝົດກຳນົດ ສິ່ງເຫຼົ່ານັ້ນກໍເປັນຂອງລາວ. ຊັ້ນນະ ອັນນີ້ເວົ້າເຖິງເລື່ອງເສດຖະກິດ, ແຕ່ເວົ້າເຖິງເລື່ອງການທະຫານ ກໍຄືເຂົາສ້າງໃຫ້ແລ້ວ ເຂົາກໍມອບໃຫ້ເຮົາໃຊ້ຫັ້ນແຫຼະ. ກອງພັນນ້ອຍທະຫານຮາບທີ 19 ຜົ້ງສາລີ. ຄລິບນີ້ກະຈົບລົງພຽງສ່ຳນີ້ເນາະ. ຝາກຝັງຄລິບນີ້ໄວ້ນຳອ້ອມອົກອ້ອມໃຈພີ່ນ້ອງຊາວລາວທັງຊາດ. ມີຄຳຄິດຄຳເຫັນ ສົ່ງຂ່າວມາໄດ້. ພໍ້ກັນໃໝ່ໃນຄລິບໜ້າ. ມິດຕະພາບລາວຈີນຈົ່ງໝັ້ນຍືນ.